ໃນຕອນເຊົ້າຂອງວັນທີ 29 ຕຸລາ 2025 ເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດພິທີເປີດຊຸດຝຶກອົບຮົມທິດສະດີການເມືອງໄລຍະສັ້ນ 10 ວັນ ຮຸ່ນທີ 1 ໃຫ້ເລຂາ ແລະ ນາຍບ້ານທົ່ວເມືອງຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງ ໂດຍເປັນກຽດເຂົ້າຮ່ວມຂອງທ່ານ ສົມພົງ ພົມມະວາດ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງ, ມີບັນດາຄະນະຮັບຜິດຊອບຊຸດຝຶກອົບຮົມທິດສະດີການເມືອງ, ຄູສອນ ແລະ ສຳມະນາກອນເຂົ້າຮ່ວມ. ຊຸດອົບຮົມທິດສະດີການເມືອງລະບົບ 10 ວັນ ຮຸ່ນທີ 1 ມີເລຂາໜ່ວຍພັກບ້ານ, ຄະນະໜ່ວຍພັກບ້ານ, ນາຍບ້ານ, ຄະນະບ້ານ, ພະນັກງານນຳພາຄຸ້ມຄອງຂອງບ້ານ, ມີສຳມະນາກອນເຂົ້າຮ່ວມຝຶກອົບຮົມຈຳນວນ 28 ທ່ານ, ຍິງໜຶ່ງທ່ານ, ມີວິທະຍາກອນຈຳນວນ 11 ທ່ານ, ມີ 22 ຫົວຂໍ້, ມີເກົ້າຫົວຂໍ້ວິທະຍາສາດຂອງແຂວງບໍລິຄຳໄຊ, ວາລະແຫ່ງຊາດສອງຫົວຂໍ້, ບັນຫາສີເຖື່ອນ ແລະ ຫົວຂໍ້ບັນຫາອື່ນໆທີ່ມີຄວາມສຳຄັນ 14 ຫົວຂໍ້, ເຊິ່ງໃຊ້ເວລາຮຽນທັງໝົດ 49 ຊົ່ວໂມງ ເພື່ອແນໃສ່ເຮັດໃຫ້ຄະນະພັກ, ຄະນະບ້ານ ສາມາດຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ຄຳແນະນຳ ຕິດພັນກັບການປະຕິບັດໜ້າທີ່ວຽກງານຕົວຈິງ, ສາມາດໝູນໃຊ້ທິດສະດີມາກເລນິນ, ສາມາດສ້າງຄວາມເປັນເອກະພາບພາຍໃນບ້ານ ແລະ ຫຼຸດຜ່ອນການເຊື່ອຖືແບບງົມງວາຍຕ່າງໆ. ໃນຕອນທ້າຍ, ທ່ານ ສົມພົງ ພົມມະວາດ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຝຶກອົບຮົມທິດສະດີການເມືອງ ແລະ ໄດ້ຮຽກຮ້ອງມາຍັງບັນດາທ່ານ ຈົ່ງເອົາໃຈໃສ່ສຶກສາຮ່ຳຮຽນເອົາແນວທາງຂອງພັກ, ແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສຳມະນາກອນ ແລະ ວິທະຍາກອນ ໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງເຖິງທ່ອງ ເພື່ອເລືອກເຟັ້ນບັນດາເນື້ອໃນບົດຮຽນທີ່ສຳຄັນ, ສັ້ນກະທັດຮັດ ແຕ່ມີເນື້ອໃນຄົບຖ້ວນ ເພື່ອນຳເອົາບົດຮຽນໄປໝູນໃຊ້ເຂົ້າໃນວຽກງານຕົວຈິງ ເປັນຕົ້ນແມ່ນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ສ້າງບ້ານພັດທະນາ ແລະ ພ້ອມກັນແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ໃຫ້ໝົດໄປເທື່ອລະກ້າວ.